ທາງດ້ານຮ່າງກາຍ ແລະ ຈິດວິນຍານ ແລະ ທາງດ້ານຄວາມເວົ້າ ໃຫ້ພວກລູກເປັນເໝືອນພະເຢຊູຫຼາຍຂຶ້ນ ແລະ ຂໍພະເຈົ້າອວຍພອນພີ່ນ້ອງຢູ່ທີ່ນີ້ ໃຫ້ພີ່ນ້ອງເຫຼົ່ານັ້ນໄດ້ເຂົ້າໃຈໃນພະຄຳຂອງພະເຈົ້າ ໃຫ້ພີ່ນ້ອງເຫຼົ່ານັ້ນໄດ້ເຂົ້າໃຈໃນພະປະສົງຂອງພະເຈົ້າ. ພະເຈົ້າໂປດເມດຕາອວຍພອນພີ່ນ້ອງທຸກຄົນ. ຂໍໄຟມາຈາກຟ້າສະຫວັນ. ນັ້ນລະ. ຂໍພະວິນຍານບໍລິສຸດຂອງເຈົ້າຈົ່ງຊຳລະຈິດໃຈຂອງລູກ ໃຫ້ພວກລູກເປັນເໝືອນພະເຢຊູຫຼາຍຂຶ້ນ ແລະ ຊຳລະຄວາມບໍ່ດີອອກໄປຈາກຈິດໃຈຂອງລູກ ຈາກຄວາມເວົ້າຂອງລູກ. ຂໍພະເຈົ້າໄປປ່ຽນແປງຊີວິດຂອງພວກລູກຢູ່ທີ່ນີ້ທຸກໆຄົນດ້ວຍ. ລູກຂອບພະຄຸນໃນຄວາມຮັກ ຄວາມເມດຕາ ຄວາມຫ່ວງໃຍຂອງພະອົງ. ລູກຈຶ່ງພາວະນາອະທິຖານຂໍການຊົງນຳ ແລະ ຝາກລູກ ແລະ ຈິດວິນຍານໄວ້ກັບພະອົງເຈົ້າ ໃນນາມພະເຢຊູ. ອາແມນ. ຕໍ່ໄປເນາະ ເຮົາກະຖວາຍເນາະ ແຕ່ວ່າມື້ນີ້ນະ ຊິເວົ້າກັບພີ່ນ້ອງເນາະ ຢາກພິເສດເນາະ ເພາະວ່າເຮົາຢາກໃຫ້ພີ່ນ້ອງທຸກຄົນມີສ່ວນ ທີ່ວ່າເຮົາກ່ອນລົງແລ້ວນະ ເຮົາຊິເຮັດອີກ ເພາະວ່າຫຍັງ ເຮົາຊິຊ່ວຍເຫຼືອເພິ່ນເນາະ ຢາກໃຫ້ມີສ່ວນ ເພາະວ່າມີບໍ່ມີກໍບໍ່ເປັນຫຍັງເດີພີ່ນ້ອງ ເພາະວ່າຢາກໃຫ້ພີ່ນ້ອງມີສ່ວນໃຫ້ເຮົາໄດ້ເຮັດທຳບຸນ ຄັນແມ່ນວ່າຢູ່ຊາວໂລກ ເຮົາກໍແມ່ນທຳບຸນ ອັນຊາວໂລກ ອັນນີ້ເຮົາຊິແມ່ນ ເຮົາເຮັດດ້ວຍພະພອນຂອງພະເຈົ້າ ແລະ ຊິຊ່ວຍເຫຼືອເພິ່ນນີ້ເນາະ ແມ່ລູກອ່ອນນີ້ ເພິ່ນດຽວນີ້ລູກເພິ່ນກໍບໍ່ສະບາຍ ແລ້ວກໍຜົວເພິ່ນກໍບໍ່ມີເນາະ ເພິ່ນຂາດເຂີນຫຼາຍຢ່າງເນາະ ຢາກໃຫ້ພີ່ນ້ອງຫັ້ນນະ ເຖິງເຮົາຈະມີໜ້ອຍກໍຢ່າເດີພີ່ນ້ອງ ໃຫ້ຖວາຍເພື່ອເພິ່ນເນາະ ອັນນີ້ລະແມ່ນ ເທື່ອນີ້ລະແມ່ນເພື່ອການຮັບໃຊ້ ແລະ ຊິມີອີກຮອບໜຶ່ງເນາະ ຢາກໃຫ້ພີ່ນ້ອງມີສ່ວນ ມີໜ້ອຍກໍຢ່າ ມີຫຼາຍກໍຢ່າ ທຸກສິ່ງຢ່າງເຮົາມອບໃຫ້ກັບພະເຈົ້າ ແລະ ພະເຈົ້າຊິອວຍພອນເນາະ ເພາະວ່າເຮົາເປັນຄຣິສຕຽນກໍຈັ່ງຊີ້ແຫຼະພີ່ນ້ອງ ຜູ້ໃດຂາດເຂີນ ເຮົາເຂົ້າມາຫາພະເຈົ້າ ແລະ ໃຫ້ພະເຈົ້ານັ້ນຊ່ວຍພີ່ນ້ອງ ແກ້ໄຂບັນຫາໃຫ້ພີ່ນ້ອງ ແລ້ວກໍໃຫ້ພີ່ນ້ອງນັ້ນວ່າເຮົາຊ່ວຍໄປແລ້ວ ຢ່າສູ່ໄປຄິດເດີວ່າມັນຈະເບິດ ພະເຈົ້າຈະເພີ່ມເຕີມໃຫ້ພີ່ນ້ອງເດີ. ເຮົາຈະຂອບຄຸນພະເຈົ້າເນາະ ແລ້ວເຮົາຊິກ່ອນລົງໃນຖົງກ່ອນເນາະ ແລ້ວເຮົາຊິມີອີກຮອບໜຶ່ງ ບໍ່ມີບໍ່ເປັນຫຍັງເດີພີ່ນ້ອງ ເພາະວ່າອັນນີ້ເຮົາເຮັດເພື່ອພະເຈົ້າຂອງເຮົາເນາະ. ອັນນີ້ແມ່ນອັນທີ່ຈະຊິອີກຮອບໜຶ່ງ ອັນນີ້ແມ່ນເຮົາມີສ່ວນ ຮ້ອງເພງໄວ້. ຂໍຂອບພະຄຸນ ທີ່ພະເຢຊູຊົງລ້ຽງດູຂ້າ ຂ້າຂໍຂອບພະຄຸນທີ່ພະເຢຊູພິທັກຮັກສາ ຂ້າຂໍຂອບພະຄຸນທີ່ຄອຍເຝົ້າເບິ່ງ ຂ້າຂໍຂອບພະຄຸນ ອົງພະເຢຊູ ຂອບຄຸນພະອົງຊົງປະທານທຸກໆສິ່ງແກ່ຂ້າ ຂອບຄຸນພະອົງຊົງເມດຕາ ຮັກສາຂ້າໃຫ້ຫາຍ ຂອບຄຸນພະອົງຊົງຢູ່ດ້ວຍ ພ້ອມຊ່ວຍຂ້າສະເໝີ. ຂ້າຂໍຂອບພະຄຸນ ຂ້າຂໍຂອບພະຄຸນ ອົງພະເຢຊູ. ຮາເລລູຢາ ພະເຈົ້າພະເຢຊູ ຂອບຄຸນພະອົງສຳລັບວັນນີ້ທີ່ພະອົງໃຫ້ພວກລູກໄດ້ມານະມັດສະການພະເຈົ້າ ແລະ ພວກລູກມາທີ່ນີ້ ທີ່ພວກລູກມາ ພວກລູກບໍ່ໄດ້ມາມືເປົ່າ ພວກລູກຍັງໄດ້ນຳເອົາຊັບຈຳນວນໜຶ່ງທີ່ພະອົງໄດ້ອວຍພະພອນໃຫ້ພວກລູກມີວຽກເຮັດງານທຳ ໃນມື້ຜ່ານມາ ອາທິດຜ່ານມານັ້ນ ເພື່ອພວກລູກຈະເອົາມາໄວ້ຄັງຂອງພະອົງ ເພື່ອຊັບເຫຼົ່ານີ້ຈະເກີດດອກອອກຜົນ 30 ເທົ່າ 60 ເທົ່າ ແລະ 100 ເທົ່າ. ຂໍພະອົງອວຍພອນໃຫ້ທຸກມື້ໄດ້ຮັບພະພອນຈາກອົງພະຜູ້ເປັນເຈົ້າ ໃຫ້ສິ່ງໃດທີ່ພີ່ນ້ອງຍັງຂາດຢູ່ ເພີ່ມເຕີມສິ່ງນັ້ນໃຫ້ເພິ່ນ ໃຫ້ສິ່ງໃດທີ່ມີແລ້ວກໍໃຫ້ເພີ່ມໃຫ້ເຕັມລົ້ນໄປດ້ວຍພະວິນຍານບໍລິສຸດ. ຂໍພະອົງໄດ້ອວຍພະພອນພີ່ນ້ອງທຸກຄົນໄດ້ຮັບພະພອນຈາກອົງພະຜູ້ເປັນເຈົ້າໃຫ້ຊ່ວຍເຫຼືອ. ຂ້ານ້ອຍຈຶ່ງພາວະນາອະທິຖານໃນພະນາມພະເຢຊູເຈົ້າ. ອາແມນ. ຂອບຄຸນພະເຈົ້າເນາະ. ແລ້ວອັນນີ້ລະແມ່ນເຮົາໃຫ້ພີ່ນ້ອງມີສ່ວນເນາະ ເພື່ອເຮົາຈະຊ່ວຍເຫຼືອເຊິ່ງກັນແລະກັນນີ້ແຫຼະ ເພາະວ່າມະນຸດຂອງເຮົາ ເຮົາມີອັນໃດເຮົາກໍຢາກຊ່ວຍພີ່ນ້ອງ ເຮົາກໍຊ່ວຍເນາະ ເພາະວ່າເຮົາອາໄສວ່າ ເພາະວ່າຜູ້ໃດຜູ້ໜຶ່ງຊິມາເຮັດຄົນດຽວ ມັນກະໄດ້ຜູ້ດຽວເນາະ ອັນນີ້ເຮົາຈະຊ່ວຍກັນຫຼາຍໆຄົນລະ ອັນເນາະ ແລ້ວພີ່ນ້ອງກໍຈະ ຄຣິສຕຽນເຮົາ ກ່ອນພະເຢຊູສະເດັດຂຶ້ນສະຫວັນ ພະເຢຊູບອກວ່າ ກົດບັນຍັດຂໍ້ໃໝ່ ພະເຢຊູບອກວ່າໃຫ້ພວກເຈົ້າຮັກເຊິ່ງກັນແລະກັນ. ຄຳວ່າຮັກເຊິ່ງກັນ ໝາຍເຖິງວ່າໃຫ້ເຮົາດູແລກັນ ຜູ້ໃດຜູ້ໜຶ່ງ ມີບັນຫາ ເຮົາກໍຕ້ອງໄດ້ເບິ່ງເຊິ່ງກັນແລະກັນເນາະ ເພາະວ່າເພື່ອພະເຈົ້າຈະໄດ້ອວຍພອນເຮົາ ເພື່ອພະເຈົ້າຈະໄດ້ ເນາະ ເພື່ອເຮົາໄດ້ຊ່ວຍເຫຼືອ ເພາະວ່າ ບໍ່ເປັນຫຍັງ ບໍ່ເປັນຫຍັງ ເພາະວ່ານີ້ແມ່ນເຮົາ ເພາະວ່າລູກຂອງເພິ່ນກໍບໍ່ສະບາຍ ແລ້ວເພິ່ນກໍບໍ່ມີໝ່ອງເພິ່ງພາອາໄສເນາະ ເພິ່ນກໍເຂົ້າມາກໍຍ້ອນວ່າເພິ່ນຢາກໃຫ້ພະເຈົ້າຊ່ອຍເພິ່ນເນາະ ແລ້ວເຮົາເຮັດນັ້ນກໍແມ່ນພະເຈົ້າອວຍພອນເຮົາເນາະ. ເອົາ ມີເທົ່າໃດກໍໄດ້ເດີພີ່ນ້ອງເດີ ແລ້ວແຕ່ພີ່ນ້ອງ ຂໍໃຫ້ເຮົາແບບວ່າ ອັນນີ້ແມ່ນຢາກໃຫ້ທຸກຄົນ ເພາະວ່າຫຍັງ ມີສ່ວນທີ່ເຮົາຢາກ ນີ້ແຫຼະ ຄັນເຮົາຢາກໄປເຮັດບຸນ ບໍ່ຕ້ອງໄປເຮັດໄກພີ່ນ້ອງ ນີ້ແຫຼະ ເຮັດຈັ່ງຊີ້ແຫຼະ ພະເຈົ້າຈະອວຍພອນ ເພາະວ່າຍາມພໍ່ ມີຄົນເອົາໃຫ້ເພິ່ນຫຼາຍ ເພິ່ນເຫຼືອຢູ່ເຫຼືອກິນນະ ໃຫ້ເຮົາເບິ່ງກັນ. ຮາເລລູຢາ ພະເຈົ້າພະເຢຊູ ຂອບຄຸນພະອົງ ທີ່ພະອົງໄດ້ອວຍພອນໃຫ້ພວກລູກ. ຂ້ານ້ອຍເຊື່ອເຫຼືອເກີນວ່າວັນນີ້ພວກລູກເປັນນ້ຳໜຶ່ງໃຈດຽວ ໄດ້ຮັກຊຶ່ງກັນແລະກັນ ເໝືອນຖ້ອຍຄຳຂອງພະອົງໄດ້ບອກພວກລູກວ່າ ໃຫ້ພວກລູກມີຄວາມຮັກຫຼາຍຂຶ້ນ ມີຄວາມສຸພາບອ່ອນຫວານຫຼາຍຂຶ້ນ ມີຄວາມອົດທົນດົນນານຫຼາຍຂຶ້ນ. ມາໃນວັນນີ້ ທີ່ຍິງໝ້າຍທີ່ເພິ່ນເຂົ້າມາຫາອົງພະຜູ້ເປັນເຈົ້າ ທີ່ເພິ່ນໄດ້ມາຢູ່ທີ່ນີ້ ເພື່ອເພິ່ນເຂົ້າມາໃຫ້ອົງພະຜູ້ເປັນເຈົ້າໄດ້ຊ່ວຍເຫຼືອເພິ່ນ. ຂໍພະອົງໄດ້ອວຍພອນໃຫ້ເພິ່ນນັ້ນ ບັນຫາທຸກບັນຫາເພິ່ນເຂົ້າມາ ພະອົງໄດ້ແກ້ໄຂໃຫ້ເພິ່ນແລ້ວ. ການເຈັບໄຂ້ປ່ວຍໂຊເພິ່ນເຂົ້າມາໃນວັນນີ້ ພະອົງໄດ້ຢຽວຢາຮັກສາລູກຂອງເພິ່ນນັ້ນຫາຍດີແລ້ວ ບໍ່ເຈັບໄຂ້ປ່ວຍໂຊອີກຕໍ່ໄປ ແລະ ພວກລູກຍັງເປັນ ມີຄວາມຮັກຕໍ່ເພິ່ນ ແລະ ພວກລູກໄດ້ມີຊັບທີ່ມາລວມກັນ ເພື່ອຊ່ວຍເຫຼືອເພິ່ນ ເພື່ອໄປອຸ້ມຊູໃນຄອບຄົວຂອງເພິ່ນ ແລ້ວຂໍໃຫ້ຊັບນີ້ເກີດດອກອອກຜົນ. ຂໍພະອົງອວຍພອນໃຫ້ເພິ່ນນັ້ນກິນອີ່ມນຸ່ງອຸ່ນ ໃຫ້ເພິ່ນນັ້ນໄດ້ໃກ້ຊິດກັບພະອົງ ໄດ້ເຫັນລິດເດດອຳນາດຂອງພະອົງຫຼາຍຂຶ້ນ ໃຫ້ເພິ່ນໄດ້ເຂົ້າໃຈວ່າພະອົງນັ້ນມີຈິງ ໃຫ້ເພິ່ນໄດ້ມາ ໄດ້ສຳຜັດກັບພະອົງ ພະອົງເຈົ້າຂ້າ ໃຫ້ເພິ່ນນັ້ນໄດ້ໃກ້ຊິດ ແລະ ໄດ້ຢູ່ກັບພະອົງຕະຫຼອດໄປເປັນນິດດ້ວຍ. ຂອບຄຸນພະອົງ ຂ້ານ້ອຍຈຶ່ງພາວະນາອະທິຖານຂໍມອບຊັບຈຳນວນນີ້ໄວ້ໃນພະນາມພະເຢຊູຄຣິດເຈົ້າ. ອາເມນ ອາເມນເນາະ. ຂອບຄຸນພະເຈົ້າເນາະ. ຈະທຸກຄົນ ນີ້ແຫຼະພີ່ນ້ອງ ເຮົາເຮັດບຸນນະ ເຮົາບໍ່ຕ້ອງໄປເຮັດໄກ ເຮົາເຮັດໃກ້ຕົວເຮົາແບບນີ້ແຫຼະ ເຮົາມີ ບໍ່ຖ້າໄດ້ໄປວ່າ ໄປຖວາຍຂອງນັ້ນແລ້ວເຮົາຈັ່ງຊິໄດ້ ນີ້ແຫຼະ ເພິ່ນ ພີ່ນ້ອງຂາດເຂີນ ເຮົາຊ່ວຍກັນ ພະເຈົ້າຈະອວຍພອນເນາະ 10 60 90 ແສນ ຖືວ່າພີ່ນ້ອງ ຫຼາຍກວ່າທີ່ເພິ່ນຕ້ອງການ ພະເຈົ້າເພີ່ມເຕີມໄດ໋. ນີ້ແຫຼະ ທີ່ເຮົາໄວ້ວາງໃຈ. ເຂົ້າມາແລ້ວລະຊິອະທິບາຍໃຫ້ຟັງ. ອັນນີ້ລະແມ່ນທີ່ເຈົ້າເຂົ້າມາໃນວັນນີ້ເນາະ ກໍຢາກໃຫ້ເຈົ້ານັ້ນ ນີ້ແຫຼະ ລິດເດດອຳນາດຂອງພະເຈົ້າເນາະ. ເຈົ້າ ຂ້ອຍໄດ້ຍິນວ່າເຈົ້າຢາກຈະຢືມເງິນ 100,000 ແມ່ນບໍ່? ແຕ່ວັນນີ້ພະເຈົ້າອວຍພອນເຈົ້າ ຢູ່ເງິນຢູ່ນີ້ຫຼາຍກວ່າ 100,000 ເດີ ມີ 109,000 ພີ່ນ້ອງທຸກຄົນນັ້ນໄດ້ຊ່ວຍເຫຼືອເຈົ້າ. ເພາະວ່າຫຍັງ? ເພາະພະເຈົ້າ ເພາະເຮົາມີຄວາມຮັກທີ່ພະເຈົ້າສອນເຮົາເນາະ. ແລ້ວບັດນີ້ເງິນຈຳນວນນີ້ຈະມອບໃຫ້ເຈົ້ານັ້ນ ບໍ່ໃຫ້ເຈົ້າເອົາຄືນມາສົ່ງເດີ. ອັນນີ້ເງິນຈຳນວນນີ້ລະແມ່ນໃຫ້ເຈົ້າເອົາໄປຊື້ຢາໃຫ້ລູກ ແລະກະເອົາໄປຊື້ໃນຄອບຄົວຂອງເຈົ້າ ແລະໃຫ້ເຈົ້າໃກ້ຊິດກັບພະເຈົ້າຫຼາຍຂຶ້ນ. ມີຫຍັງມາຫາປຶກສາກັນ ມານະມັດສະການພະເຈົ້າເດີ. ອັນນີ້ແມ່ນຄວາມຮັກຈາກພະເຈົ້າ. ຄັນເຮົາບໍ່ມີພະເຈົ້າ ເຮົາຈະບໍ່ມີສິ່ງນີ້. ຄັນແມ່ນເຈົ້າຢືມ ເຈົ້າກໍເປັນໜີ້ແມ່ນບໍ່? ແຕ່ພະເຈົ້າໃຫ້ເຈົ້ານະຫຼາຍກວ່າແສນ ແລ້ວບໍ່ໄດ້ເປັນໜີ້ແມ່ນບໍ່? ອັນນີ້ເຈົ້າຂອບຄຸນໃຜ? ແມ່ນແລ້ວ ເຈົ້າຕ້ອງຂອບຄຸນພະເຈົ້າ ແລະຂໍພະເຈົ້າອວຍພອນພີ່ນ້ອງທຸກຄົນເດີ ທີ່ມີສ່ວນເດີ ແລ້ວກໍມີເທົ່ານີ້ຊິເອົາເງິນໃຫ້ເດີ. ພະເຈົ້າບອກວ່າ ຊິບໍ່ໃຫ້ປານເຮົາເປັນລູກກຳພ້າ. ພະເຈົ້າບອກວ່າ ຄຳວ່າລູກກຳພ້ານີ້ໝາຍເຖິງວ່າບໍ່ມີຄົນເບິ່ງເນາະ ແຕ່ວ່າພະເຈົ້າຈະບໍ່ໃຫ້ເຮົາເປັນແບບນັ້ນ ໃຫ້ເຈົ້າໃກ້ຊິດກັບພະເຈົ້າຫຼາຍເດີ. ຂອບຄຸນພະເຈົ້າເນາະ ໃຫ້ເຈົ້າໃກ້ຊິດກັບພະເຈົ້າ ພະເຈົ້າຮັກເຈົ້າເດີ. ເຈົ້າຄັກ ເຂັ້ມແຂງກັບພະເຈົ້າ. ພະເຈົ້າຈະບໍ່ປະເຮົາເປັນກຳພ້າເນາະ, ພະເຈົ້າຈະເບິ່ງເຮົາ ຈະລ້ຽງດູເຮົາ. ໃຫ້ມີຫຍັງກໍເຂົ້າມາຫາພະເຈົ້າເດີ, ເຮົາຈະຊ່ວຍເຫຼືອເຊິ່ງກັນແລະກັນ. ເຖິງເຮົາຈະມີໜ້ອຍ ແຕ່ເຮົາກໍຊ່ວຍກັນເນາະ. ເຈົ້າກໍຖອນເດີ ແພງເດີ. ເຂັ້ມແຂງ ເຂັ້ມແຂງ ບໍ່ເປັນຫຍັງ. ອະທິຖານເນາະ. ກາບນະມັດສະການເຢຊູນະ. ກ່ອນອື່ນເຮົາສັນລະເສີນພະເຈົ້າກ່ອນເນາະ. ໃຫ້ເຮົາອະທິຖານເພື່ອເຊິ່ງກັນແລະກັນເນາະ. ອະທິຖານເພື່ອພີ່ນ້ອງຢູ່ທີ່ນີ້ ຄອບຄົວອາຍຸ ຄອບຄົວຜູ້ຂຽວ ຄອບຄົວທ້າວຟີມ ຄອບຄົວຂອງນາງເໝີຍ ຄອບຄົວ ຄອບຄົວລູກຂອງເຈົ້າ ອວຍພອນເຈົ້າເຫຼົ່ານັ້ນ ໃຫ້ມີສຸຂະພາບແຂງແຮງ ຂໍພະເຈົ້ານັ້ນສະຖິດຢູ່ກັບເຂົາ ໃຫ້ເຂົາໄດ້ຈະເລີນຂຶ້ນທາງດ້ານກາຍ ແລະ ຈິດວິນຍານ ໃຫ້ເຂົານັ້ນໄດ້ເຕັມລົ້ນດ້ວຍພະວິນຍານບໍລິສຸດ ໃຫ້ເຂົາເຫຼົ່ານັ້ນໄດ້ຈະເລີນເຕີບໂຕທາງດ້ານຮ່າງກາຍ ແລະ ຈິດວິນຍານ ແລະ ຂໍໃຫ້ພີ່ນ້ອງເຫຼົ່ານັ້ນໄດ້ອວຍພອນ ໃຫ້ມີທຸລະກິດການງານ ແລະ ອວຍພອນສຸຂະພາບພີ່ນ້ອງເຫຼົ່ານັ້ນໃຫ້ໄດ້ເຂັ້ມແຂງ ໃຫ້ໄດ້ເຂົ້າມານະມັດສະການພະເຈົ້າ ໃຫ້ຈິດວິນຍານເຂົາໄດ້ເຂັ້ມແຂງດ້ວຍ. ໃຫ້ເຮົາອະທິຖານເພື່ອບັນດາອາຈານເນາະ. ເຈົ້າ ຢາກມາອະທິຖານເພື່ອອາຈານ ແລະ ຄຣິສຕະຈັກ ຂໍໃຫ້ເພິ່ນໄດ້ມີສະຕິປັນຍາໃນການຮັບໃຊ້ພະເຈົ້າ ໃຫ້ເພິ່ນມີກຳລັງແຮງ ໃຫ້ເພິ່ນມີສຸຂະພາບແຂງແຮງ ແລະ ເພິ່ນມີສະຕິປັນຍາໃນການສິດສອນນຳຄຣິສຕະຈັກຕ່າງໆ ແລະ ໄປເຮັດນ້ຳພະໄທຂອງພະເຈົ້າ ແລະ ຄຣິສຕະຈັກຕ່າງໆນັ້ນໄດ້ຈະເລີນເຕີບໂຕ ແຜ່ຂະຫຍາຍອອກໄປໃນຄຣິສຕະຈັກທົ່ວປະເທດລາວ ໃນທຸກໝູ່ບ້ານ ທຸກຊົນເຜົ່າດ້ວຍ. ສັນລະເສີນພະອົງ. ຢາກອະທິຖານເພື່ອພີ່ນ້ອງປະເທດຊາດບ້ານເມືອງ. ຢາກອະທິຖານເພື່ອປະເທດຊາດບ້ານເມືອງ ທ່ານ ສຸມາລີ ໄຊຍະສອນ ທ່ານ ບຸນຍັງ ວໍລະກິດ ທ່ານ ສິງຄຳມະວົງ ທ່ານ ຂັນຄຳ ທີ່ເພິ່ນເປັນນາຍປະຖົມສິນໃໝ່ ໃຫ້ເພິ່ນມີສະຕິປັນຍາໃນການນຳປະເທດຊາດບ້ານເມືອງພົ້ນຈາກໂຄວິດ-19 ພົ້ນຈາກຄວາມທຸກຍາກຈົນ ໃຫ້ປະຊາຊົນລາວນັ້ນໄດ້ຈະເລີນຂຶ້ນ ໃຫ້ມີວຽກເຮັດງານທຳ ແລະ ໃຫ້ເພິ່ນນັ້ນມີສະຕິປັນຍາໃນການບໍລິຫານປະເທດຊາດລາວໃຫ້ຈະເລີນຮຸ່ງເຮືອງຂຶ້ນດ້ວຍ ແລະ ຢ່າໃຫ້ເພິ່ນໄດ້ມາຂັດຂວາງຂ່າວປະເສີດ ແລະ ໃຫ້ພີ່ນ້ອງເຫຼົ່ານັ້ນໄດ້ເຂົ້າໃຈ ໃຫ້ເຂົາໄດ້ມາເປັນລູກຂອງພະເຈົ້າດ້ວຍ. ໃຫ້ເຮົາອະທິຖານເພື່ອວິນຍານມືດເນາະ. ຂ້າພະເຈົ້າໄດ້ລູກສາມຄົນມາກິນ ວິນຍານຊາຕານ ວິນຍານຊົ່ວ ບ້ານຫາດກະອິນ ບ້ານດອງດີ ນາແຂ ບ້ານກ້ຽງ ໂພນໂຮງ ໂພນປ້ອມ ໂພນຄຳ ນາກົງ ສົມບັດ ບ້ານໄຮ ນາງອນ ສັງຄົມມາຕີມານຊາຕານ ວິນຍານຊົ່ວ ອຳນາດມືດເຫຼົ່ານັ້ນໃຫ້ອ່ອນແຮງໄປ. ຂໍລິດເດດອຳນາດຈາກຟ້າສະຫວັນ ທຳລາຍຜີປີສາດ ທຳລາຍມານຊາຕານ ແລະ ໃຫ້ປົດປ່ອຍຄົນເຫຼົ່ານັ້ນໃຫ້ມາຮູ້ຈັກພະເຈົ້າ ໃຫ້ເຂົາໄດ້ມາເປັນລູກຂອງພະອົງ ໃຫ້ເຂົາໄດ້ພົ້ນ ໃຫ້ເຂົາໄດ້ໄປຟ້າສະຫວັນເຫັນລູກ ໃຫ້ເຂົາໄດ້ຮູ້ຄວາມຈິງ ຖ້າສິ່ງໃດບໍ່ແມ່ນຄວາມຈິງ ຂໍພະອົງປິດໄປ ຖ້າສິ່ງໃດເປັນຄວາມຈິງ ຂໍພະອົງເປີດເຜີຍໃຫ້ເຂົາໄດ້ຮູ້ໄດ້ເຫັນດ້ວຍ. ຂອບຄຸນພະອົງຂ້ານ້ອຍ ຂໍມອບສິ່ງເຫຼົ່ານີ້ໃຫ້ອົງພະວິນຍານບໍລິສຸດ ຈົ່ງຂັບເຄື່ອນທຸກຢ່າງໃຫ້ຄົນໄດ້ເຂົ້າມາເຫັນພະເຈົ້າ ໄດ້ໃກ້ຊິດພະເຈົ້າຫຼາຍຂຶ້ນ ໃຫ້ຮູ້ພະເຈົ້າຫຼາຍຂຶ້ນ ພະອົງເຈົ້າຂ້າ. ພວກລູກພ້ອມແລ້ວທີ່ພວກລູກຈະອອກໄປຮັບໃຊ້ພະອົງ ໃຫ້ພວກລູກໄດ້ໄປປະກາດຂ່າວປະເສີດ ໃຫ້ພວກລູກໄດ້ໄປລ້ຽງດູໃຫ້ເຂົາໄດ້ໃຫຍ່ຂຶ້ນ ໃຫ້ເຂົາໄດ້ພົ້ນຈາກບຶງໄຟນະລົກ ໃຫ້ເຂົາໄດ້ໄປສະຫວັນເໝືອນກັບພວກລູກ. ພວກລູກຈະບໍ່ນິ່ງດູດາຍ ພວກລູກໄດ້ເຊື່ອແລ້ວວ່າພວກລູກນັ້ນຈະໄດ້ໄປສະຫວັນ ແຕ່ພວກລູກຍັງເປັນຫ່ວງໃຍຄົນເຫຼົ່ານັ້ນຢູ່ ເຂົາຍັງໄດ້ຢູ່ຕົກຢູ່ໃນອຳນາດມືດນັ້ນ. ຂໍພະອົງໄດ້ຊົງຊ່ວຍວິນຍານເຫຼົ່ານີ້ ໃຫ້ພວກລູກໄດ້ອອກໄປປະກາດຂ່າວປະເສີດ ໄປເວົ້າທີ່ໃດໃຫ້ມີຄົນເຊື່ອເພີ່ມຂຶ້ນ ເພີ່ມຂຶ້ນ ໃຫ້ຫາດກ້ຽງເກີດຄຣິສຕະຈັກເພີ່ມຂຶ້ນດ້ວຍ. ຂອບຄຸນພະອົງ ຂໍມອບສິ່ງເຫຼົ່ານີ້ໃຫ້ອົງພະວິນຍານບໍລິສຸດ. ເຮົາອະທິຖານເພື່ອຄຣິສຕະຈັກຂອງເຮົາເນາະ ທີ່ເຮົາເປັນ ຳເລັດໃຫ້ເຂົາເຈົ້າ ເຈົ້າໃຫ້ອະທິຖານເພື່ອຄຣິສຕະຈັກຮາກກ້ຽງນີ້ ຂໍໃຫ້ເປັນຄຣິສຕະຈັກເກີດຂຶ້ນ ເຕີບໃຫຍ່ຂຶ້ນ ໃຫ້ມີຄົນ ມີໃຫ້ຄົນຫຼາຍຂຶ້ນ ໃຫ້ຄົນເປັນພັນໆ ໃຫ້ມີຜູ້ມາເຮັດໃຫ້ຄຣິສຕະຈັກນັ້ນເປັນໝ່ອງນະມັດສະການພະເຈົ້າ ໃຫ້ຄົນນັ້ນມາເຊື່ອເພີ່ມຂຶ້ນ ເພີ່ມຂຶ້ນແລ້ວ ໃຫ້ຄຣິສຕະຈັກຢູ່ຖາວອນ ໃຫ້ເປັນສືບຕໍ່ລູກຫຼານຕໍ່ໄປ ໃຫ້ພວກລູກໄດ້ເຮັດພັນທະກິດຂອງພະເຈົ້ານັ້ນໃຫ້ສຳເລັດດ້ວຍເຖີດ ທີ່ພວກລູກໄດ້ຢູ່ໃນໂລກນີ້ ຮັບໃຊ້ພະອົງນັ້ນ ພະອົງເຈົ້າຂ້າ. ພວກລູກຈະຮັບໃຊ້ພະອົງຈົນກວ່າພວກລູກຈະໄດ້ໄປຢູ່ກັບອົງພະຜູ້ເປັນເຈົ້າ ໄດ້ໄປຟ້າສະຫວັນ ແຜ່ນດິນໃໝ່ ແລະ ໂລກໃໝ່ນັ້ນ ພະອົງເຈົ້າຂ້າ. ຂໍພະອົງ ຂໍມອບສິ່ງເຫຼົ່ານີ້ໃຫ້ອົງພະວິນຍານບໍລິສຸດນັ້ນຊົງນຳພາພວກລູກທຸກຢ່າງ ພວກລູກເປັນຜູ້ວາງແຜນ ຜູ້ສຳເລັດໃນພະເຢຊູຄຣິສເຈົ້າ. ຂອບຄຸນພະອົງ. ໃຫ້ເຮົາອະທິຖານເພື່ອບ້ານຮາກກ້ຽງເນາະ ເພື່ອເຮົາຈະໄປໂອ້ລົມນາຍບ້ານ ກໍໃຫ້ເຂົານັ້ນໄດ້ເປີດທາງໃຫ້ພວກເຮົາ ຢ່າໃຫ້ເຂົາຂັດຂວາງເນາະ. ໂອ້ ພະເຈົ້າພະເຢຊູ ຂ້ານ້ອຍອະທິຖານເພື່ອນາຍບ້ານຮາກກ້ຽງ ທີ່ພວກລູກນັ້ນມີເປົ້າໝາຍ ພວກລູກຈະໄປລົມເຂົາເລື່ອງການ